ໂອ້ ມີໝໍໜຶ່ງອີກ ຜູ້ບ່າວ ຜູ້ບ່າວອັນໝໍນຳບໍ່ທັນໄດ້ເມຍ ໂອ້ ຢາກໄດ້ຂອງຫຼິ້ນວ່າຊັ້ນ. ພໍຂຶ້ນມາກ່ອນວ່າຊິ ບໍ່ ຊິມາເອົາມາໃຫ້ດອກວ່າ. ບໍ່ພໍ່ໃຫຍ່ ຮະ ຜູ້ໃດກໍ ເອົາ ຄົນບ້ານເມຍນີ້ແຫຼະ ຄົນໃນບ້ານເມຍນັ້ນລະ. ຄົນຢູ່ວິລະຫາບໍ່? ບໍ່ແມ່ນວິລະໄດ້ ບ້ານ ບ້ານປໍ ຄົນແປງລົດບໍ່ນີ້ນະບໍ່? ເຂົາບໍ່ແມ່ນ ເຂົາສ້ອມລົດໃຫ້ຂ້ອຍນີ້ນາ. ແຕ່ວ່າລົດນັ້ນ ກໍເລີຍຖາມ ຊຸບປັບມັນນັ້ນ ບໍ່ນັ້ນນາ ມັນພິວ ຜິດບໍ່ໄດ້. ເຂົາບໍ່ເອົານຳ ບໍ່ເອົາເງິນນຳຈັກກີບໄດ້ ເດັກນ້ອຍສາມສີ່ຄົນ ໂອ້ໂຕ ຄວາມຢາກໄດ້ເນາະພໍ່ໃຫຍ່ ຢາກໄດ້ ຢາກໄດ້ເຄື່ອງນຳພໍ່ໃຫຍ່. ຫັ້ນນະ ເຫັນບໍ່ ເຫັນບໍ່ ເຫັນບໍ່? ໂອ້ຍ ຂອບໃຈຫຼາຍໆ ລູກຫຼານເອີຍວ່າ. ເຫັນໄດ້ເຈັດແປດດອກ ເຂົາຢາກໄດ້ເນາະ ຢາກໄດ້ເດ້. ໝໍໜຶ່ງນັ້ນຢາກໄດ້ຂອງຫຼິ້ນ ໝໍໜຶ່ງນັ້ນມັນຢາກໄດ້ອັນ ຂອງເອົາວ່າເຈັດແປດດອກຫັ້ນແຫຼະ. ວ້າ ໄດ້ແຮງຕົວນີ້ເນາະ ຢາກໄດ້. ໝໍນັ້ນມີເມຍ ໝໍຜູ້ຢາກໄດ້ຂອງຫຼິ້ນນະ ບັດບໍ່ມີເມຍບັດນີ້. ເອົາເຮັດໃຫ້ພໍ່ໃຫຍ່ໂລດວ່າ. ເຫິງບໍ່ໄດ້ຂຶ້ນມາ ກໍບໍ່ເຫິງດອກວ່າ ກໍຊິຟັງເບິ່ງນີ້ແຫຼະວ່າ ໃນນີ້ແຫຼະ ເດືອນນີ້ເດືອນໜ້ານີ້ແຫຼະວ່າຊິຂຶ້ນມາ. ມາເດີພໍ່ໃຫຍ່ເດີ ບໍ່ເອົາ ລາຄານັ້ນກໍບໍ່ໄດ້ຫຼາຍດອກ ມາຊິແຖມເງິນໃໝ່ໃຫ້ອີກ ເຂົາວ່າ. ໂອ້ ເຂົາເວົ້ານັ້ນ 200,000 ແລ້ວບໍ່ເອົາເງິນນຳພໍ່ໃຫຍ່ດອກວ່າຊັ້ນ 200,000 ນີ້ໃຊ້ໃຫ້ຊື່ໆດອກ ອັນຊຸບປັບຫັ້ນເດ້. ບໍ່ຕູ້ ບໍ່ເຈີຢາກໄດ້ນຳມັນເຈັດແປດດອກກໍໄດ້ຢູ່ບໍ່? ເອົາ ກໍໄດ້ນັ້ນແຫຼ້ວ ບໍ່ເຈີກໍຢາກໄດ້ ບໍ່ເຈີຢາກໄດ້ ບໍ່ແລກໍຢາກໄດ້ນຳແຫຼະ ກໍເປັນອັນນະ ໄດ້ເບິດເດ້. ເຮົາບໍ່ຢາກໄດ້ນະ ເຮົາບໍ່ມີເມຍ ຫັ້ນ ເອົາແຫຼະ ບໍ່ມີເມຍກະຊີວິດພຽງເມຍເນາະ. ແຖວຫົນຖອກຫົນທາງ ແຖວແຄມທາງເນາະພໍ່ໃຫຍ່ ທາງບໍ່ໄດ້ໃຕ້ທຸກນີ້ ເອົານ້ອຍໆ ອາຍຸ 16 ປີກໍຍັງມີ. ບໍ່ຄັກແລ້ວ ບໍ່ຄືຕົວຈິງ ຕົວນີ້ບໍ່ພໍ່ໃຫຍ່ ດຽວກັນ ບໍ່ຄັກ ອັນດຽວກັນໂລດ. ບໍ່ມີວ່າອັນນີ້ ເນາະ ຄືກັນກັບເພິ່ນເວົ້າວ່າ ອັນແມ່ຮ້າງ ໂອ້ ສາມສີ່ຫ້າລູກ ກັບຜູ້ສາວອາຍຸ 17 18 ອັນດຽວກັນ ອັນນັ້ນນັ້ນ ອັນດຽວບໍ່ພໍ່ໃຫຍ່ ອັນດຽວກັນ ອັນຜູ້ໄດ້ແປດລູກແລ້ວກັບອັນຜູ້ບໍ່ທັນໄດ້ລູກ ອັນດຽວກັນ. ບໍ່ຕ່າງກັນ ໄປເວົ້າວ່າ ໂອ້ຍ ຊິໄປຕ່າງນັ້ນອັນນີ້ບໍ່. ຄັນຢາໂຕອັນນັ້ນນັ້ນຕ່າງອີ່ຫຼີ ຄັນກິນຢາ ໂອ້ ໂຕໃດພໍ່ໃຫຍ່ ຂ້ອຍໄດ້ໃຫ້ກິນແລ້ວ. ໂອ້ ຢາອັນຜົວຮັກຜົວຫອມນັ້ນ ໃຫ້ຜູ້ຍິງກິນບໍ່? ແລ້ວ ໃຫ້ຜູ້ຍິງກິນ ກິນແລ້ວເປັນຈັ່ງໃດ ເນາະ ຕູ້ເນາະ. ເອົາແລ້ວ ເອົາມາໃຫ້ເມຍໝູ່ເຈົ້າກິນລອງເບິ່ງກວ່າ ກິນແລ້ວເປັນຈັ່ງໃດນະ? ຕ່າງໂລດອັນນັ້ນ ຕິດອອດຕ້ອນແລ້ວບໍ່ພໍ່ໃຫຍ່? ເຕີບແລ້ວ ໂຕນັ້ນໃດ ດຽວໆ ອັນເມຍຂ້ອຍ ດຽວຊິປຶກສານຳ ຜູ້ລາວອາຍຸສູງໆນັ້ນ ຂ້ອຍເອົາມາໃຫ້ກິນແລ້ວ ຕ່າງໂລດໃດ ຜິດກັບອັນແຕ່ກ່ອນໂລດ. ໂອ້ ກິນວ່າເບິດຊຸດໜຶ່ງແລ້ວກໍ ໂອ້ ສະເພາະເຂົາຈັ່ງເວົ້າວ່າຜົວຮັກຜົວຫອມ ແມ່ນອີ່ຫຼີ ຮັກອີ່ຫຼີ. ເປັນຮາກໄມ້ບໍ່ພໍ່ໃຫຍ່? ເປັນຢາຈັ່ງວ່າ ຢາເປັນເມັດແຄບຊູນນີ້. ອໍ ມາແຕ່ໃສ ເຮັດເອົາເອງ ພໍ່ໃຫຍ່ເຮັດບໍ່? ເອົາແລ້ວ ກໍຊື້ໃນອັນນີ້ລະສັ່ງມາເດ້ ມັນເວົ້າໃນໂທລະສັບນີ້ ບໍ່ເຫັນບໍ່ ຜົວຮັກຜົວຫອມ. ຊຸດໜຶ່ງ 300,000 ປາຍ ຂ້ອຍຊື້ມາໃຫ້ເມຍຂ້ອຍນີ້ກິນ ເມຍຜູ້ລາວເມືອບ້ານລາວນີ້. ມັນກໍຄ້າຍໆກັບຢາຊູກຳລັງ ໃນຕູ້ໂຮມໝູ່ເຈົ້ານີ້ແຫຼະກິນ ຂ້ອຍຊິເວົ້າໄປດຽວ ຂ້ອຍເວົ້າໃນໃກ້ໆນີ້ແຫຼະ. ກິນແລ້ວກໍຜິດໂລດ ຄືດຽວວ່າ ສະເພາະເຂົາຈັ່ງວ່າ ໂອ້ ຜົວຮັກຜົວຫອມ ຮັກອີ່ຫຼີ ຫອມອີ່ຫຼີ. ກິນແລ້ວໃຈຂຶ້ນບໍ່ພໍ່ໃຫຍ່ ນັ້ນນະບໍ່? ກໍມັນບໍ່ແມ່ນໃຈຂຶ້ນ ມັນຕ່າງ ຂອງເຂົາມັນຕ່າງ ມັນຕ່າງກັບແຕ່ກ່ອນນັ້ນນະ. ໂອ້ ຂອງມັນຍັງຂຶ້ນ ມັນກະສັບອີ່ຫຍັງບໍ່? ຂອງຂຶ້ນໃນຫ້ອງຂ້ອຍນີ້ ໃນເຮືອນຂ້ອຍ ກະສັບກະສິບບໍ່ພໍ່ໃຫຍ່? ຈອງລະລ້ານ ຂອງແທ້ນີ້ນະ. ນັ້ນ ເຫັນບໍ່? ບໍ່ແມ່ນຂອງອັນນີ້ດອກ ຂອງພໍ່ໃຫຍ່ແຮ່ງເດັດກວ່າເນາະພໍ່ໃຫຍ່ເນາະ. ນັ້ນຄືສັງ ປາດໂທ້ ອັນນີ້ຄັນໄດ້ກິນແລ້ວກໍຜິດໂລດໄດ໋ ໝໍນີ້ກໍດີ. ໃນເຮືອນຂ້ອຍນີ້ນະ ຈັ່ງວ່າຂ້ອຍອັນກິນແລ້ວນັ້ນ ເຂົາມາຫາຂ້ອຍຢູ່ບ້ານກິມມາຊຸດນັ້ນເດ້ ຈົນຂ້ອຍຢາກຕາຍ. ໂອ້ ເອົ້າ ພວກນັ້ນບໍ່ຈັກໝູ່ມາຫາເນາະ 8 9 ໂມງແລ້ວກໍມັນກໍເບິດແລ້ວ ຊິນອນແລ້ວຄົນ. ແລ້ວບັດແລ່ນຮອບມາຫາຢູ່ ບັດໄປແລ້ວມັນກໍຢາກຕາຍໄປແລ້ວ ບັດນີ້ມັນບໍ່ໄດ້ອັນ ປ່ອຍອັນນັ້ນອອກ. ໂອ້ ຊິເຈັບເດ້ ເຈັບບໍ່ໄດ້ທ້ອງນ້ອຍນະ. ກິນຂອງພໍ່ໃຫຍ່ເພິ່ນບໍ່ມີຫວັງລົງບາດນີ້ໂຢ ມັນເກັບກົດຕິເນາະ ໄອ້ໜອມ. ຢູ່ບໍ່ໄດ້ເດ້ເນາະ ຢູ່ບໍ່ໄດ້ແລ້ວ ລັກຫົວລັກຮອຍກໍຈະໃສ່ໄປແລ້ວບາດນີ້. ໃຜໂທມາພໍ່ໃຫຍ່ນະ? ເຂົາໂທມາແຕ່ສາລະວັນ. ໂອ້ ເວົ້າມັນບໍ່ນັ້ນດອກ ຂອງບໍ່ມີອັນນັ້ນນະ ເຂົາຈະເວົ້າແນວນັ້ນດອກ. ບໍ່ພໍ່ໃຫຍ່ ມັນຊິບໍ່ຕາມືດຕາມົວບໍ່ ຄັນກິນຂອງພໍ່ໃຫຍ່ຫຼາຍນະ? ເອົ້າ ກິນເພິ່ນບໍ່ມີຫວັງລົງເນາະພໍ່ໃຫຍ່ເນາະ. ເວົ້າແນວເວົ້າເນາະ ໂຢ ຂອງແນວກິນ ຊັ້ນກະບໍ່ຂົ່ມຂືນແມ່ຍິງແລ້ວແມ່ນບໍ່? ເຫັນບໍ່ ເຫັນບໍ່ ເຫັນບໍ່? ມັນບໍ່ເຫັນຮຸ່ງເລີຍ ມັນຍັງຄຸມ. ນັ້ນແຫຼະ ພໍ່ໃຫຍ່ຍັງວ່າຢູ່. ມັນບໍ່ຈັກ ໃຫ້ລູກເມຍຜູ້ໃດ ເຫັນບໍ່ ເພິ່ນເວົ້າ. ເອົາແລ້ວ ລູກໃຜເມຍໃຜມັນຊິນັ້ນ. ຜ້າເຂົາພັນຫົວກໍຫຼາຍຄົນແລ້ວ ອັນນັ້ນຂົ່ມຂືນ. ເອົາແລ້ວ ເອົາແລ້ວ ເພາະມັນບໍ່ເຫັນຮຸ່ງແມ່ນບໍ່? ເອີ ແມ່ນ. ຍ້ອນໂຕນີ້ແຫຼະ. ໂອ້ ຕັນຫາຕາມືດແຫຼະ. ແມ່ນແຫຼະ. ຊັ້ນເພິ່ນກໍບໍ່ເວົ້າແລ້ວ ອັນພໍ່ກັບລູກ ພໍ່ບໍ່ຈັກຕັນຫາ. ແນມເບິ່ງເມຍເຂົາຄືຈັ່ງວ່າຜູ້ສາວເບິດເນາະ. ໂອ້ຍ ມັນບໍ່ໄດ້ຈັກເມຍໃຜນາ ດຽວນີ້ນະ. ຊັ້ນມັນກໍບໍ່ຈູງຄວາຍອອກແຕ່ຄອກແລ້ວ. ໂອ້ ອັນຂອງອັນນີ້ນັ້ນ ບໍ່ຍິນບໍ່ເພິ່ນເວົ້ານຳ ກິນແລ້ວໂລດ ຫາໃສກໍບໍ່ມີເລີຍ ເຫັນແຕ່ຄວາຍແລ້ວຈູງອອກໄປທົ່ງພຸ້ນພາດ. ປາໂຕ ປ່ອຍໂຕນັ້ນອອກແລ້ວ ອັນແນວມັນຮ້າຍນັ້ນ. ອອບຮອດຄວາຍເນາະ ພໍ່ໃຫຍ່ເນາະ ເລິກແຮງເລີຍ. ມັນເປັນໄດ້ ຢູ່ໃກ້ເມືອງໃກ້ນານະ. ອຶບຮອດຄວາຍ ພໍ່ແມ່ພີ່ນ້ອງເອີຍ ໂຫດເລີຍເນາະ. ກໍມັນຂຶ້ນແລ້ວຄືນອນຢູ່ທົ່ງຢູ່ຄັງຢູ່ບ້ານນອກກໍມີ ເພາະເອົາລົດແລ່ນໄປກາງຄືນກໍຂຶ້ນໄປຫັ້ນແລ້ວວ່າ. ແມ່ນແລ້ວພໍ່ໃຫຍ່. ມີແຮງ ມີແຮງນັ້ນ. ຍ້ອນຫຍັງ ກໍເປັນໂທດ ກໍເປັນນຳໂຕນີ້ແຫຼະ. ເຖິງຂັ້ນເອົາໂສ້ລ່າມໄວ້ໂລດເດ້ ແບບນີ້ເນາະ ຕູ້ເນາະ. ບໍ່ ພໍ່ໃຫຍ່ກໍຢ່າປຸງເຂັ້ມເດີ ພໍ່ໃຫຍ່. ເມຍຂ້ອຍຖາມຜູ້ໜຶ່ງເລີຍໄດ໋ ຖາມເທື່ອໜຶ່ງ ຖາມຂ້ອຍໄດ໋. ຖາມເລື່ອງຫຍັງພໍ່ໃຫຍ່? ອັນເມຍຜູ້ຫຼັກ 26 ນີ້. ເອີ ຖາມແບບໃດພໍ່ໃຫຍ່? ວ່າ ບໍ່ ນອນນຳກັນໄດ໋ ເມຍຄົນນີ້ງາມໆ ມັນວ່າ. ໂອ້ ອັນເມຍນັ້ນໄດ້ຖາມ ແລະບໍ່ມີຂອງອັນນັ້ນມັນບໍ່ມີວ່າຊັ້ນ. ເຈົ້າຊິເອົາບໍ່? ໂອ້ຍ ບໍ່ເອົາເລີຍຂ້ອຍ. ເອົາແລ້ວ. ເອີ ຂີ້ຮ້າຍກໍຊິເອົາວ່າ ຄັນມັນມີຂອງອັນນັ້ນນະ. ເອີ ເຈົ້າເດ ເຈົ້າກັບຜົວຜູ້ຊາຍນີ້ງາມໆ ບໍ່ມີອັນນັ້ນນະ ເຈົ້າຊິເອົາບໍ່? ຂ້ອຍກໍບໍ່ເອົາຄືກັນ ມັນວ່າ. ດຽວວ່າໃຫ້ຂ້ອຍເອົາ ຂ້ອຍກໍບໍ່ເອົາ ແລ້ວຂ້ອຍກໍ ມັນບໍ່ມີອັນ ຄັນບໍ່ມີໂຕນັ້ນກໍມີຄວາມສຸກແຫຼະ ມັນວ່າ. ຄົນລາວເທິງ ຄົນບ້ານດຽວກັນກັບເມຍໂຕນີ້ ມັນຕ້ອງມີກະດໍກະແດ່ນຳເນາະ ພໍ່ໃຫຍ່ເນາະ. ເອີ ນັ້ນເນາະ. ໂອ້ ຈັ່ງວ່າຂອງໂຕນີ້ນັ້ນ ມັນເປັນນຳຫຍັງ ດ້ວຍຕັນຫາຕາມືດ ຂົ່ມຂືນແມ່ຍ່າແມ່ຍິງ ກະໂຕນີ້ແຫຼະ ມັນພາເສຍເງິນເສຍຄຳນັ້ນ. ຜູ້ລາງຄົນວ່າຢາກໄດ້ເດ້ ຂອງຫຼິ້ນຂອງກິນນຳເຈົ້າເດ້ ພໍ່ໃຫຍ່ເອີຍ ຢາກໄດ້ກໍມາເອົາ ຂ້ອຍໃຫ້ຢູ່. ບໍ່ໄດ້ຄ້າຮັກ ບໍ່ແມ່ນຂອງຄ້ຳ ເຄື່ອງຄ້ຳຂອງຄູນໄດ໋ນີ້ ຂອງຂວງໄດ໋. ເອົ້າ ຂອງຫຼິ້ນ ຂອງຂວງບໍ່ພໍ່ໃຫຍ່ນີ້? ຂອງຫຼິ້ນ ເສຍເງິນເສຍທອງ ເຈົ້າເຊື່ອໄດ໋. ໂອ້ ລູກຍິງຫຼານສາວໂຕນນຳເຈົ້າ. ພໍ່ໃຫຍ່ເວົ້າຖືກຕ້ອງໂລດໃດ໋ນີ້ໃດ໋. ບໍ່ແມ່ນວ່າໄປນຳຊື່ໆໄດ໋ ລູກເຂົາມາ. ຕ້ອງມີສະຕິເນາະພໍ່ໃຫຍ່ເນາະ. ເວົ້າວ່າຂອງດີເນາະ. ເອີ ແຕ່ເວລານັ້ນມັນບໍ່ແມ່ນຂອງດີ. ມັນບໍ່ແມ່ນຂອງດີ ຂອງຂວງ ຊົ່ວ ຂອງຂວງ. ມີສະຕິເນາະພໍ່ໃຫຍ່ເນາະ ແນວນັ້ນເນາະ. ຂ້ອຍນີ້ຈັກຮ້ອຍລ້ານແລ້ວ ອັນຂ້ອຍເສຍນຳແມ່ຍິງ. ເຫັນບໍ່? ໃຜຢາກໄດ້ລະມາ ຂ້ອຍປັນໃຫ້ໂລດ. ຮັບປະກັນ 1000% ໂລດອັນນີ້ນະ. ບໍ່ແມ່ນເວົ້າຫຼິ້ນ. ສາລີໜ້າມືດໜ້າມົວເນາະພໍ່ໃຫຍ່ເນາະ. ແຕ່ແບບບັນຫາເຈົ້າມີເງິນບໍ່? ໂອ້ ຂ້ອຍນີ້ມັນເສຍຫຼາຍຮ້ອຍລ້ານປານໃດແຫຼະ ແຕ່ລະເມຍຂ້ອຍບໍ່ໄດ້ແມ່ນບໍ່ໄດ້ແຕ່ງຈັກເມຍໃດ. ແຕ່ງເບິດບໍ່ພໍ່ໃຫຍ່? ອ້າໂທ້ ໃຜຂ້ອຍບໍ່ໄດ້ແຕ່ງ ຜູ້ 10 20 ລ້ານ ຜູ້ 50 ລ້ານ. ຂະໜາດຜູ້ນີ້ຍັງບໍ່ແມ່ນເຂົ້າຮອດ 100 ລ້ານແລ້ວບໍ່ພໍ່ໃຫຍ່? ຜູ້ນີ້ນີ້ ຜູ້ປັດຈຸບັນນີ້ນີ້. ອັນໃດ? ຮອດແລ້ວເນາະ. ຜູ້ນີ້ນະ. ແມ່ນແຫຼະ. ຜູ້ທີ່ແຕ່ງ ອັນຄຳ ຄຳກໍ 2 ບາດແລ້ວ ເງິນກໍ 50 ແລ້ວ. ໂອ້ ມັນກໍ 100 ປາຍລ້ານພຸ້ນແຫຼະ. ເຫັນບໍ່? ງົວອີກໂຕໜຶ່ງ ຄວາຍອີກໂຕໜຶ່ງ ນະ ໝູອີກ. ມັນເທົ່າໃດເຈົ້າວ່າ? ບໍ່ແລະ ຊິມີບໍ່ເງິນແຕ່ງເມຍນີ້? ໂອ້ຍ ຕາຍແລ້ວ ຕາຍແລ້ວ. ຂ້ອຍຈະວ່າຄັນພໍເອົາ ຊິໃຫ້ເມຍໄດ້ແຕ່ງ. ຂ້ອຍເອົາໂລດເມຍນັ້ນ. ຂ້ອຍບໍ່ແມ່ນວ່າອັນນັ້ນໃດ ຄືກັນກັບວ່າ ອັນຖາມວ່າເອົາບໍ່ກັບຂ້ອຍນັ້ນ ຟັງກ່ອນນັ້ນ ຂ້ອຍຢ່າໂລດກັບຜູ້ນັ້ນນະ ອັນຟັງນັ້ນ. ເອີ ຄັນແບບ ມັນຟັງຢູ່ຫັ້ນ. ຄັນແບບໄປລົມໄປຫຍັງນີ້ບໍ່ພໍ່ໃຫຍ່? ເອີ ເຂົາໂທວຽກມາແລ້ວເນາະ ໂທລົມວຽກນຳພໍ່ໃຫຍ່ແລ້ວນະ ແທກທາງໃກ້ໄທທາງເໜືອພຸ້ນແລ້ວໂທມານະ. ພໍ່ໃຫຍ່ເພິ່ນໂທກັບແລ້ວເດີບາດນີ້ ບໍ່ແມ່ນແຊັດມາຊື່ໆບໍ່ຈັກ ໂທມາຊື່ໆບໍ່ຈັກ. ໂທກໍບໍ່ໂທ. ອັນຂ້ອຍຍັງບໍ່ມີເວລາໄດ້ເວົ້ານຳເຈົ້າ ແຕ່ບໍ່ໄດ້ຂ້ອຍຈຶ່ງຊິເວົ້າໃໝ່ເດີ ຂ້ອຍຊິໂທຫາດອກ. ເອີ ຫາເຈົ້ານັ້ນແຫຼ້ວ ມື້ນີ້ແຫຼະຕອນບ່າຍຊະກ່ອນ ເຂົານັ່ງລົງຄລິບຂ້ອຍດຽວນີ້ຫັ້ນ ຍັງເວົ້ານຳເຈົ້າບໍ່ໄດ້ ແລ້ວຂ້ອຍຍັງຊິໂທຫາດອກເດີ. ຮະ ພໍ່ໃຫຍ່ລົມວຽກເດ້. ບໍ່ ເຂົາຢາກໄດ້ຮັກຢານຳນີ້ນາ ແຕ່ວ່າມັນຮັກບໍ່ຢາ ບັດເຮົາຢາແນວບໍ່ນັ້ນປານໃດນາ ໄດ້ຈະເວົ້າ ມັນອອກອາກາດນີ້ມັນບໍ່ຄັກຫັ້ນນາ. ຍັງບໍ່ໄດ້ ຍັງຊິໂທລົມກັບມັນໃໝ່. ແລ້ວຈຶ່ງໂທໃຫ້ເວົ້າໃຫ້ເຂົ້າໃຈກັນເນາະພໍ່ໃຫຍ່ເນາະ. ເອີ ເວົ້າໃຫ້ເຂົ້າໃຈກັນລະຢ່າ. ນັ້ນດອກ ເຮົາຊິໄປອອກອາກາດນີ້ ໝາກໄມ້ແນວບໍ່ຖືກຕ້ອງມັນກໍຜິດກົດໝາຍ. ກໍດີຢູ່ນັ້ນແຫຼະ ທາງດີນະ ເຂົາກໍຢາກໄດ້ຮາກໄມ້ດີນັ້ນແຫຼະ ແຕ່ເຮົາບໍ່ຢາກປ່າວຂ່າວໂຄສະນາຫັ້ນນະ. ແນວມັນບໍ່ຖືກຕ້ອງນະ. ບໍ່ ພໍ່ໃຫຍ່ ຊິໄດ້ໄປຢູ່ບໍ່ບ້ານອັນນັ້ນນະ ບ້ານໂຕພໍ່ໃຫຍ່ຊິໄປມື້ນີ້ນະ ຫຼືວ່າຖ້າອັນນັ້ນ? ໄປຫັ້ນແຫຼ້ວ ຜູ້ ຖ້າຜູ້ນີ້ມາຊະກ່ອນ ຂອງຜູ້ນີ້ໄດ້ເວົ້າແລ້ວ ເຮົາກໍໂທບອກ. ໂອ້ ຍາກດອກອັນນັ້ນ ເຮົາບໍ່ໄດ້ໄປມື້ນີ້ກໍດີ ຂອງແນວເຂົາຢາກໃຫ້ໄປເບິ່ງເຂົາ. ບໍ່ທັນຕົກລົງ ຜູ້ນີ້ບັດຢາກມາຕົກລົງກັບເຮົາແລ້ວ ຟັງເບິ່ງຜູ້ນີ້ຊະກ່ອນ. ຖ້າເປັນໄດ້ກໍຟັງຜູ້ຊິມາແລ້ວກ່ອນເຮີ້ຍ. ເຈົ້າ. ຜູ້ນັ້ນເພິ່ນຍັງບໍ່ທັນໄປ ເນາະ.